ກິນ. ກໍຄືຜັກບົວ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບຕອນເຊົ້າມື້ນີ້ ເຮົາກະຊິລົງໄປເຮັດຮົ້ວເນາະ ຫຼືວ່າເຮັດສວນຜັກຂອງເຮົານີ້ແຫຼະ ເພື່ອອະນາຄົດຕໍ່ໄປ ພໍ່ແມ່ພີ່ນ້ອງເອີຍ. ແບກເອງພີ່ນ້ອງ ເຮົາກັບເມຍສອງຄົນ ແຕ່ວ່າມື້ນີ້ເມຍບໍ່ໄດ້ມາ ເພິ່ນໄປໄຮ່ເນາະ ເຫຼືອແຕ່ເຮົາ. ເຮົາກໍຄືຊິເຮັດສວນຜັກນີ້ແຫຼະ ເຮັດກວ້າງໆ ເພື່ອສະບາຍເຮົາເອງ. ໜັກຂະໜາດໄມ້ອັນນີ້ ບໍ່ຮູ້ວ່າໄມ້ອີ່ສັງເຂົາເອີ້ນ ໄມ້ຂ່າ. ມີແຕ່ໄມ້ໃຫຍ່ໆ ສ່ຳກາຍແຂນນີ້ແຫຼະ. ເອົາເຮັດບໍ່ມີກາງ. ພໍ່ຂອງເຮົາ. ກາໂຕຂອງໃຊ້ອັນນັ້ນ ຂອງໃຊ້ລາວ. ຮູ້ຈ້າມາ ກໍໃຊ້ຕາມາ ມັນບໍ່ດັງເລີຍໃນຕາ. ພໍ່ນີ້ ຖ້າເພິ່ນບໍ່ເມົານີ້ ບໍ່ຄ່ອຍປາກປານໃດ. ຖ້າຕອນເພິ່ນເມົານີ້ ເພິ່ນເວົ້າ. ອນບໍ່ເມົານີ້ບໍ່ຢາກເວົ້ານຳໃຜ. ທີ່ເຮົາເຮັດສວນກໍຄືຫຼັງບ້ານນີ້ແຫຼະ. ບ້ານມັນຍັງເດັກ. ອັນນີ້ກໍຍັງບໍ່ທັນຖາກອອກໃຫ້ມັນແຫຼມ. ນີ້ ຍັງໜ້ອຍໜຶ່ງກໍຊິຮອດບ່ອນຂອງເຂົາ, ເຮົາຕິດກັນບ່ອນຂອງເຂົາ. ອັນນີ້ກໍຄືເຮົາສັກໄປລົງລຸ່ມເລີຍ ເພາະວ່າມື້ນີ້ກະຊິພັກກິນເຂົ້າກິນນ້ຳກ່ອນ ພໍ່ແມ່ພີ່ນ້ອງເອີຍ. ເມື່ອຍ ເຮັດຜູ້ດຽວ. ຍັງຊິສັກຕື່ມອີກບ່ອນນີ້ ເພາະວ່າມັນຫ່າງໂພດ. ໂອ້ ຈົນເຫື່ອແຕກເຫື່ອແຕນເລີຍ ພໍ່ແມ່ພີ່ນ້ອງ. ເຈັບແອວ ເຮົາສັກ. ນີ້ກໍຍັງຄືກັນ ໄມ້ຂອງເຮົາ. ພຸ້ນ ເຮົາສັກຈົນຮອດພຸ້ນ. ແຕ່ວ່າເທິງເຮົາຖາງອີກ ຖາງໄປພຸ້ນເລີຍ. ໃຫ້ພີ່ນ້ອງ ມີແຕ່ເຮົາພັກກິນເຂົ້າກິນນ້ຳ. ອີກບໍ່ດົນເຮົາກະຊິຖາງໂຕນີ້ ຖາງອອກເພື່ອເຮົາເຮັດສວນ ຫຼືວ່າເຮັດໄຮ່ກໍໄດ້ ໃຫ້ພີ່ນ້ອງເອີຍ. ເພາະວ່າຊ່ວງນີ້ນີ້ເຮົາເຮັດຫຼັກນີ້ສະບາຍເວລາເຮົາສັກ ເພາະວ່າດິນມັນປຽກແດ່. ຖ້າຄືຊ່ວງລະດູຮ້ອນນີ້ ເຮົາຈະອາດສັກບໍ່ໄຫວ, ບາງທີມືຂອງເຮົາມັນອາດສູ້ບໍ່ໄດ້ ຢ້ານມັນພໍເນາະ. ນີ້ເຮົາຕ້ອງສັກໄປອີກ ຍັງອີກປະມານ 20-30 ຫຼັກນີ້ແຫຼະ ກະຊິພໍເລີຍ. ສ່ຳພໍດີ ສວນຂອງເຮົາກະຫຼາຍເຕີບຢູ່. ເພ ຈົນຮອດກາຍກົກໄມ້ໂຕເຮົາເຫັນໃບພຸ້ນນະ ເຮົາເຫັນ ແຕ່ນີ້ກະພຸ້ນ ກົກທອງ ຮອດກົກທອງໂຕນັ້ນ ຫຼືວ່າກາຍກົກທອງແຫຼະ. ໂອ້ ເຄາະນ້ຳພົດແລ້ວ ມີແຕ່ເຮົາຊິໃສ່ເຂົ້າເນາະ. ໃສ່ເຂົ້າຈອກໜຶ່ງ ພໍ່ແມ່ພີ່ນ້ອງເອີຍ ຫຸງເຂົ້າເຈົ້າ. ແຕ່ນີ້ເຮົາກໍ ຄົນໄປໃຫ້ມັນເຂົ້າກັນ ເພື່ອບໍ່ໃຫ້ມັນຕິດໝໍ້ ຫຼືວ່າມັນໄໝ້ເນາະ. ຕິກະຫາກຸດດັງ. ຍັງບໍ່ທັນສຸກ. ນ້ຳທີ່ເຮົາຖອກ ນ້ຳຈາກເຂົ້າເນາະ ເຮົາເອົາກິນ ເພາະວ່າມັນແຊບ ພໍ່ແມ່ພີ່ນ້ອງ. ຖ້າໃຜ ເຂົ້າກໍປະມານນີ້ແຫຼະເນາະ ມີແຕ່ເຮົາປະອີກໃຫ້ມັນແຫ້ງ ຫຼືວ່າປະທາງຂ້າງ. ເຂົ້າເຈົ້າເນາະ. ບໍ່ມີຄົນຖ່າຍ ເຮັດຜູ້ດຽວ ຈັບໂທລະສັບມັນຍາກ. ຖ້າເປັນກ້ອງສະບາຍ ຄືກ້ອງພວກເບົາເປືອກ. ປະໃຫ້ມັນແຫ້ງຄາວໜຶ່ງ. ນ້ຳຄ້າຍຄືວຸ້ນເນາະ. ໂອ້ ຖ້າເຮົາໃສ່ນ້ຳຕານນີ້ ມັນຫວານຄັກ ຫຼືວ່າມີກະທິອີກ. ໂຕນີ້ກະຄື ຄ້າຍຄືກະທິນີ້ແຫຼະ. ຂ້າງໝໍ້ຊິທອດໄຂ່ພໍ່ແມ່ພີ່ນ້ອງ. ນີ້ ນ້ຳມັນໄກ່ເນາະ ໂຕມັນກາມແລ້ວ. ໄຂ່ກໍຄືໜ່ວຍດຽວ ທີ່ຍັງເຫຼືອຂອງເມຍໄວ້ ເຮົາເອົາເຮັດ ເພາະວ່າເຂົາບໍ່ໄດ້ຂາຍຢູ່ນີ້ ຫາຍາກທຸກຄົນເອີຍ. ຖ້າບໍ່ໄດ້ອອກໄປນອກ ເຮົາກໍຈະບໍ່ໄດ້ຫຍັງ. ມີຫົວຜັກຂຽມໄປນຳຢູ່ນີ້. ອັນນີ້ ໃສ່ບ່ອນຫວານລົງໄປ. ບໍ່ມີຫຍັງກິນ ພໍ່ແມ່ພີ່ນ້ອງເອີຍ. ໂອ້ ຖ້າມີຊີ້ນແຮ່ງຄືຊິຄັກກວ່ານີ້. ໃສ່ໄຂ່ ໄຂ່ກະເຮົາເພີ່ມໃສ່ນ້ຳ. ນີ້ ປາດ ພໍ່ແມ່ພີ່ນ້ອງ. ເພາະວ່ານ້ຳມັນຫຼາຍ ນ້ຳມັນໄກ່ມັນຈະເປັນແບບນີ້. ຈັກໜ້ອຍເຮົາກໍຊິເພີ່ມນ້ຳ ເພາະວ່າເຂົ້າຈ້າວ ເຮົາຕ້ອງໃສ່ນ້ຳໜ້ອຍໜຶ່ງ. ພີ່ນ້ອງ ກໍຄືຜັກບົວ ໂຮຍໃສ່ແບບນີ້ເລີຍ. ຂອງກິນຜູ້ດຽວພໍແລ້ວສ່ຳນີ້. ເຮົາກໍໃສ່ເຂົ້າທີ່ເຮົາຖອກເມື່ອກີ້ນີ້ ໂຕໄຂ່ຄືວຸ້ນ. ເຜັດ ແຊບ ພໍ່ແມ່ພີ່ນ້ອງ. ເຮົາກໍຊິຕັກເຂົ້າຈ້າວ ປາດ ໂອ້ ນ້ຳມັນບໍ່ແຫ້ງເບິດ ມັນເປັນຄ້າຍຄືເຂົ້າປຽກ. ຕັກຂອງກິນ ມີເຮົາແບ່ງໃຫ້ພວກຫຼານສອງຄົນ ເຂົາເຈົ້າມາແຕ່ສວນ. ຮະ ສວນນ້ຳປາເຮົາຍັງບໍ່ທັນສີດ. ນີ້ຈະວາງແບບນີ້ແຫຼະ. ໜ້າກິນພໍ່ແມ່ພີ່ນ້ອງ. ພໍແລ້ວ. ມາ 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 ມາກິນນຳກັນ. ເຂົ້າປຽກ ເຂົ້າຈ້າວ ແລ້ວກະຜັດໃສ່ກັບໄຂ່ ແຕງໄປນຳ. ເຂົ້າເຈົ້າຮ້ອນໆ.